ເຂົ້າໃຈໝົດນະ ເຂົ້າໃຈໝົດແລ້ວ. ມີໂຮງຮຽນກໍມີເນາະ ເຂົ້າໂຮງຮຽນເບິດແລ້ວນະ. ໂຮງຮຽນ. ບໍ່ນະ ເຂົ້າ ປໍ ໃດລະ? ເຂົ້າໂຮງຮຽນ ປໍ ໃດລະ? ຊິແລ້ວແລ້ວໄດ໋ນີ້ເດ້. ເຂົ້າເມົາບໍ່ທັນໄດ້ຂົ້ວຕິອັນນີ້. ບັດແລ້ວຈັ່ງເອົາໄປຂົ້ວແມ່ນ. ໂອ້ ນ້ຳຫຼາຍເວີຍ ສວຍເດ້. ລອງມັນໄຫຼລົງລຸ່ມເດີ ຕາຍເຂົາ ໄຫຼລົງລຸ່ມນີ້ຢູ່. ສະບາຍດີ ສະບາຍດີທ່ານຜູ້ຊົມເນາະ ທີ່ຢູ່ທາງໃນ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າ ທີ່ດຳເນີນລາຍການໂດຍບ່າວແກ້ວ. ເຊິ່ງມື້ນີ້ບ່າວແກ້ວໄດ້ເດີນທາງຢູ່ທີ່ຊົນນະບົດແຫ່ງໜຶ່ງຂອງເມືອງເຊໂປນເນາະ ແຂວງສະຫວັນນະເຂດ. ໂອ້ ຫຼາຍເດືອນບໍ່ໄດ້ອອກຄລິບພີ່ນ້ອງເນາະ ບໍ່ໄດ້ອອກມາຖ່າຍຄລິບເກືອບ 3 ເດືອນເນາະ ເກືອບ 3 ເດືອນໄດ້ພີ່ນ້ອງ ເພາະວ່າເນື່ອງຈາກວ່າບ່າວແກ້ວນີ້ຄາພາລະກິດຄອບຄົວເນາະ ແລ້ວກະລົດເພແດ່ພີ່ນ້ອງເນາະ ລົດເພບໍ່ໄດ້ແປງລົດ ກໍເລີຍອອກຊົນນະບົດບໍ່ໄດ້ເນາະ. ພໍດີເປັນເວລາ 3 ເດືອນບໍ່ໄດ້ອອກຊົນນະບົດ. ປ້າ ພີ່ນ້ອງເອີຍ ບໍ່ຮູ້ວ່າພີ່ນ້ອງເຮົາຍັງຈື່ກັນຢູ່ບໍ່ເນາະ. ຈັ່ງໃດກໍຂໍຂອບໃຈ ຫຼືວ່າຂອບຄຸນທາງຜູ້ໃຫຍ່ເພິ່ນເນາະ ທີ່ສະໜັບສະໜູນໃນອອກຊົນນະບົດໃນຄັ້ງນີ້ເນາະ ກໍຄືຜູ້ໃຫຍ່ທາງຝັ່ງໄທ ແລະກະຜູ້ໃຫຍ່ທາງອາເມລິກາເນາະ ທີ່ສະໜັບສະໜູນ ບໍ່ວ່າຈະເປັນທາງການຄ່າແປງລົດ ແລະກະຄ່ານ້ຳມັນລົດເນາະ ທີ່ໃຫ້ບ່າວແກ້ວໄດ້ເດີນທາງໃນຄັ້ງນີ້ ກໍຕ້ອງຂໍຂອບໃຈເນາະ. ບ່າວແກ້ວຈະພາທ່ານຜູ້ຊົມໄປເບິ່ງໄປຊົມອັນວິຖີຊີວິດການເປັນຢູ່ຂອງຊາວບ້ານໃນເຂດຊົນນະບົດເລີຍເນາະທ່ານຜູ້ຊົມເນາະ. ໄປເບິ່ງສອງເອື້ອຍນ້ອງຕິ ຕຳເຂົ້າ. ຫຍັງເຂົ້າຄືແດງໆ ເຂົ້າແນວນັ້ນເລີຍ. ເຂົ້າໄຮ່ໄປແນວນັ້ນແຫຼະເນາະ. ບໍ່ແມ່ນແນວເຂົ້າກຳບໍ່? ບໍ່ແມ່ນເຂົ້າກຳເນາະ. ຜັດແລ້ວບັດນີ້ ຜັດແລ້ວ. ໂອ້ ຄົກນີ້ແບບບໍ່ໄດ້ເອົາໄມ້ຖາກເນາະ ເອົາປູນເຮັດຕອນ ຄົກມອງ. ຄົກອັນນັ້ນເລີຍ ຄົກປູນເລີຍ. ບ້ານເຮົາບໍ່ໄດ້ມີເດ້ ດຽວນີ້ເດ້ ບ້ານເຮົານະ ບ້ານເຮົາມີແຕ່ຄົກໄມ້ເດ້. ໄມ້ມັນຈະແຕກເດ້. ໂອ້ ໃສ່ຄົກອັນນີ້ສະບາຍກວ່າເນາະ. ທາງເມືອງນອງມີແຕ່ແນວນີ້ດຽວນີ້ນະ. ແລ້ວແລ້ວນີ້ເນາະ ກຽມຜັດໄດ້ບັດນີ້ເດ້. ໜ້າຈະແມ່ນລອບທຳອິດບໍ່ ຫຼືລອບທີສອງນີ້. ມາຜັດໃຫ້ເພິ່ນເບິ່ງນະ. ຜັດເຂົ້າໃຫ້ເບິ່ງແດ່ຈັກບາດ. ຜູ້ໃດຊິຜັດນີ້? ມາ ມາ ກຽມຜັດແລ້ວເດ້ບັດນີ້ເດ້. ຜັດແລ້ວ. ໂອ້ ໂອ້ມບໍ່ເຮີ້ຍ ເຂົາເອີ້ນ ອູ້ມ ອູ້ມບໍ່ທາງ ອູ້ມບໍ່ທາງນີ້ ທາງຕາໂອ້ຍລະອູ້ມ. ອຶມ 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 ອຶມ. ພໍດີຄົກໜຶ່ງນີ້ ພໍດີໄດ້ຜັດເທື່ອໜຶ່ງແລ້ວເນາະ ເຕັມອັນນີ້ແລ້ວເນາະ. ໃຫ້ເພິ່ນມາຜັດໃຫ້ໝູກິນ. ເອົາ ຜັດເຂົ້າເນາະ. ໃຫ້ອັນນັ້ນນະ ໃຫ້ເປັນຜູ້ແປເຮົານະ. ແຖວນີ້ເຂົາເຈົ້າເຂົ້າໃຈໝົດນະ. ເຂົ້າໃຈໝົດແລ້ວ. ມີໂຮງຮຽນກໍມີເນາະ ເຂົ້າໂຮງຮຽນໝົດນະ. ໂຮງຮຽນມີໝົດແຕ່ລະຄົນ. ບ່າຍ 3 ບໍ່ເຮີ້ຍຕອນນີ້? ປະມານບ່າຍ 3 ໂມງ 3 ໂມງຍັງນີ້ແຫຼະ. ນ້ອງໆເພິ່ນກຳລັງຕຳເຂົ້າເນາະ ພີ່ນ້ອງເຜົ່າບຣູ ຊົນເຜົ່າບຣູ ອັນນີ້ເມືອງເຊໂປນ ບ້ານອາຫໍ. ເຮົາກໍດົນແລ້ວເດ້ ບໍ່ໄດ້ມາທາງເຂດນີ້. ມາມື້ນີ້ພໍດີເຈີເພິ່ນເລີຍເນາະ. ປ່ຽນແປງໄປຫຼາຍປານໃດ. ດຽວເຮົາຈະໄປເລາະເບິ່ງ. ໂອ້ ສາກໃຫຍ່ແລ້ວໄວເນາະ ສາກໃຫຍ່ເນາະ ຕຳແຮງຂະໜາດ ບໍ່ເຄີຍເຫັນຈັກເທື່ອ. ໂອ້ ເບິ່ງຄົກພີ່ນ້ອງ ເຫັນບໍ່? ເບິ່ງໃນຂາເສຍ ເຂົາເຈົ້າເອົາປູນໄດ້ເຮັດຄົກອັນນີ້ເລີຍເດ້ ບໍ່ແມ່ນໄມ້ເດ້. ຄືວ່າຕຳໄວ້ມາກິນມື້ອື່ນເຊົ້າເພິ່ນກໍເນາະ ເພາະວ່າເພິ່ນຕຳຕອນແລງ ເພິ່ນຊິຕຳ ຊິມາກິນຕອນແລງ ເພິ່ນຕ້ອງຕຳຕອນເຊົ້າ. ຕອນເຊົ້ານີ້ຕຳເຂົ້າກ່ອນຈັ່ງໄປວຽກໄດ້ເນາະ. ແມ່ນ ແຕ່ລະມື້ຕ້ອງລຸກແຕ່ເດິກເດ້ນີ້ ລຸກຕັ້ງແຕ່ 4 ໂມງພຸ້ນແຫຼະ. ມີໄຟຟ້າຢູ່ດອກທ່ານຜູ້ຊົມ ແຕ່ວ່າບາງເຮືອນກໍຍັງບໍ່ມີໂຮງສີ ໂຮງສີນ້ອຍກໍມູນລະຄ່າກໍຖືວ່າ ຕອນນັ້ນຈະມີອີກສອງຫຼັງເຮືອນພີ່ນ້ອງ ຕອນນັ້ນ ບາດນີ້ ໄລ່ງົວບໍ່? ໄລ່ງົວເຂົ້າຄອກຍາມແລງເນາະ. ຄ່ຳແລ້ວ 3 ໂມງປາຍ 4 ໂມງຫຍັງ ໄລ່ງົວເຂົ້າຄອກພີ່ນ້ອງ. ຄ່ຳແລ້ວ ໂອ້ ບໍ່ໄດ້ຊົນເຂົ້າເນາະ ມັດໃສ່ຄໍເອົາ. ໂອ້ ຝົນກໍຕົກເຍະໆເລີຍພີ່ນ້ອງເອີຍເນາະ. ໂອ້ຍ ອັນນີ້ກໍໄລ່ງົວອີກນີ້. ທ່ານຜູ້ຊົມ ບັນຍາກາດພາຍໃນໝູ່ບ້ານເນາະ. ໄປຕິດຕາມຮັບຊົມນຳກັນເນາະ. ແມ່ນ ງ່າຍ ສູບງ່າຍ ງ່າຍ ສູບງ່າຍໆເລີຍ. ຄືຢູ່ບ້ານເຮົານີ້ຕ້ອງສູບແຮງໆໄດ໋ ນ້ຳຈຶ່ງອອກ. ຂອງບ້ານເຈົ້າໄດ້ໂຍກເອົາແມ່ນບໍ່? ແມ່ນ ໂຍກເອົາ ແຕ່ວ່າຕ້ອງໂຍກແຮງໆກວ່ານີ້ ຊັ້ນມັນບໍ່ອອກເດ້. ຖືວ່ານ້ຳຕື້ນເນາະແຖວນີ້ເນາະ. ແມ່ນ ໜ້າຈະແມ່ນ 30 ແມັດນີ້ບໍ່ ຕົວນີ້ ຈັ່ງໄດ້ສ່ຳນີ້. ແມ່ນໆ. ຖາມລາວໄດ້ຮຽນ ໄດ້ເຂົ້າໂຮງຮຽນຢູ່ບໍ່ລະເຈົ້າ? ບໍ່ນະ ເຂົ້າ ປໍໃດລະ? ເຂົ້າໂຮງຮຽນ ປໍໃດລະ? ປໍ 2. ໂອ້ ນ້ອງເຂົ້າໂຮງຮຽນ ປໍ 2 ເນາະ. ປໍ 2. ຊື່ຫຍັງນີ້? ນາງຫຍັງນີ້? ນາງເພັງ. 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 ລາວກໍເຂົ້າໃຈຢູ່ເຮົາເວົ້າເນາະ. ກໍເຂົ້າໃຈແຫຼະ ນາງຮຽນ ລາວເຂົ້າໃຈໝົດເຮົາເວົ້າ. ຮຽນຢູ່ ປໍ 2 ແລ້ວ ນາງເພັງ. ຮຽນບ້ານອາຫອ. ຕອນເຊົ້າກໍໄດ້ມາຕັກບໍ່ນ້ຳຕອນເຊົ້າ? ຕອນເຊົ້າຕອນແລງ. ຜູ້ແລ່ນຢານີ້ໝູ່ເຈົ້າບໍ່? ຜູ້ແລ່ນຢານີ້ ໄປແລ້ວ ໝູ່ເຈົ້າແລ່ນແລ້ວ. ໝູ່ເຈົ້າບໍ່? ຫຼືວ່າອ້າຍນ້ອງ ເອື້ອຍນ້ອງກັນບໍ່ແມ່ນບໍ່? ໂອ້ ຢາກຖ່າຍພັດເຂົ້າແດ່. ໂອ້ ງາມແທ້. ຢ່າງເສຍຢ່າງເນາະ. ເບິ່ງຜູ້ເຖົ້າກໍໄລ່ງົວເມືອແລ້ວເດ້ນະ. ເປັນໝູ່ບ້ານຕິດແຄມທາງພີ່ນ້ອງເນາະ. ໂອ້ ງາມຈັງ. ພຸ້ນຟັດງາມພຸ້ນ. ມາແຕ່ໄຮ່ບໍ່? ໂອ້ ໄປຫາຊານ. ຫາຫວາຍ ເອົາມາກິນຫຼືເອົາມາຂາຍ? ເອົາຢູ່ໄຮ່ອຶດນົວແມ່. ໂອ້ ເອົາໄປຂາຍຊື້ແປ້ງນົວ. ໂອ້ ມາແຕ່ຫາຍອດຫວາຍພີ່ນ້ອງເນາະ. ເພິ່ນເພື່ອຊິເອົາໄປແລກກັບແປ້ງນົວກັບເກືອເນາະ ໃສ່ຄອບຄົວພີ່ນ້ອງ. ຈະເອົາໄປກິນຫຼືເອົາໄປໃຊ້? ເຈົ້າກໍໄດ້ຕົ້ມຢູ່ບໍ່ນີ້? ບໍ່ເດ້ ເບິ່ງບໍ່ໄດ້ຕົ້ມ ກິນເລີຍນະ. ກິນເລີຍ. ກໍເຈົ້າເຄີຍກິນເດ້. ມາເບິ່ງນ້ອງເພິ່ນຜັດເຂົ້າຢູ່ເນາະ ຊິແລ້ວແລ້ວໄດ໋ນີ້ເດ້. ຕຳເຂົ້າ ພາສາທາງນີ້ນະ ຕຳເຂົ້າ ໂກໂດຍ. ພາສາຂ້ອຍພັດໂກສໂຣ. ຂ້ອຍໂກສໂຣ ຄັນໂດຍແລ້ວໂຕເຮົາໜຶ້ງແລ້ວຫັ້ນໂດຍ. ອັນນີ້ຫັ້ນສໂຣ ໂກສໂຣ. ຕຳເຂົ້າ ຄັນແມ່ນໜຶ້ງເຂົ້າກໍຮວນໂດຍ. ຫາກກໍເຂົ້າໃຈກັນຢູ່ດອກເນາະ ພາສາຄ້າຍໆກັນຫັ້ນແຫຼະ. ຂ້ອຍມາເມືອງນອງຍັງບໍ່ເຂົ້າໃຈເດ້ ເຂົາເວົ້າເດ້ ເຂົາເວົ້າແຕ່ລາວເບິດເດ້. ທາງນີ້ບໍ່ແມ່ນບໍ່ ທາງນີ້? ໂອ້ ມັນຕ່າງກັນບໍ່ກັບພາສາຢູ່ເມືອງນອງ? ໂອ້ ຄິດວ່າຄືກັນ ບໍ່ແມ່ນເນາະ. ຄືກັນເລີຍ ຊາວດຸງເລີຍ. ມາຖາມພາສາກັນພີ່ນ້ອງ ຄ້າຍໆກັນຢູ່ດອກກັບພາສາບ່າວແກ້ວເນາະ. ບ່າວແກ້ວກໍເປັນຄົນຊົນເຜົ່າຄືກັນ ແຕ່ວ່າພາສາມັນຢາກຄ້າຍໆກັນຫັ້ນແຫຼະ ແຕ່ພໍເຂົ້າໃຈຟັງອອກຢູ່ດອກເພິ່ນເວົ້າ ແຕ່ຊິເວົ້າພາສາເພິ່ນກໍບໍ່ເປັນອີກ ເປັນແນວນັ້ນນະ. ບໍ່ໄດ້ຕຳເລີຍບໍ່ນີ້ ແລ້ວເລີຍບໍ່ນີ້? ແລ້ວແລ້ວ ຂາວກວ່ານີ້. ໂອ້ ມີແຕ່ເອົາໄປໝາແລ້ວບັດນີ້ເນາະ. ໂອ້ ແລ້ວແລ້ວບັດນີ້ ເອົາໄປໝາເລີຍ. ຖືເຈົ້າໄດ້ກະເປົາປ້າຢູ່. ຈາກທີ່ຕຳໄປຕຳມາ ຟັດໄປຟັດມາ ໂອ້ ຂາວແລ້ວ. ເອົາແຕ່ເມັດ. ຂະໜາດມື້ວານນີ້ ຄັກເນາະ ມີນ້ຳໄຫຼທາງກາງອີກ. ນ້ຳໄຫຼຜ່ານກາງໝູ່ບ້ານ ງາມ ໄປມື້ໃດກະ ໄປຄັ້ງໃດກະຍັງປະທັບໃຈ. ມີຕົ້ນໄມ້ຢູ່ໃຫຍ່ຄັກຂະໜາດເນາະ. ໂອ້ ສຸດຍອດເລີຍ ສຸດຍອດ. ເອົາ ມາຕໍ່ຄລິບຢາພີ່ນ້ອງເນາະ. ເອົາ ມາຕໍ່ກັນ. ນີ້ເປັນບ້ານທີສອງບໍ່ນີ້? ໝູ່ບ້ານນີ້ຈະມີສາຍນ້ຳຢູ່ໃຈກາງບ້ານເລີຍເນາະ ໃຈກາງໝູ່ບ້ານທ່ານຜູ້ຊົມເນາະ. ໂອ້ ຄັກເລີຍໝູ່ບ້ານນີ້ເນາະ ໝູ່ບ້ານມີສາຍນ້ຳຢູ່ກາງບ້ານເລີຍພີ່ນ້ອງເນາະ. ໂອ້ ຄັກໆໆໆ ແລ້ວ ບ່າວແກ້ວກໍໄດ້ມາຄັ້ງແລກໃນຊີວິດເນາະ ໝູ່ບ້ານນີ້ ບໍ່ເຄີຍໄດ້ມາຈັກເທື່ອເດ້. ອັນນີ້ເປັນຄັ້ງແລກໃນຊີວິດເລີຍໄດ້ມາໝູ່ບ້ານນີ້ ແລ້ວກໍມາຖ່າຍໃຫ້ FC ເຮົາໄດ້ເບິ່ງເນາະ ໄດ້ເບິ່ງໄດ້ຊົມນຳກັນວ່າ ເປັນໝູ່ບ້ານອີກໝູ່ບ້ານໜຶ່ງທີ່ເປັນຊົນນະບົດໃນເມືອງເຊໂປນ ແຂວງສະຫວັນນະເຂດເນາະ. ຖືວ່າໝູ່ບ້ານນີ້ກະເປັນ ກະຄັກເຕີບເນາະ ຖືວ່າຫຼາຍກິໂລເຕີບເນາະ ຈາກເມືອງອອກມານີ້ ເພື່ອຊິມາຮອດຈອດເຖິງນີ້ບໍ່ແມ່ນງ່າຍພີ່ນ້ອງເນາະ. ອັນນີ້ຈະມີງົວມີຄວາຍເນາະ ຈະມີໝູ່ບ້ານທັງສອງຝັ່ງ ເຮືອນຊາວບ້ານຄືກັນ ແຕ່ວ່າຝັ່ງນີ້ບໍ່ຫຼາຍເນາະ. ອັນນີ້ຈະເປັນເສັ້ນທາງພີ່ນ້ອງ ເສັ້ນທາງເຮົາຂ້າມໄປບ້ານທາງໜ້າພຸ້ນ ຍັງມີອີກຫຼາຍໆບ້ານທາງໜ້າເຮົາຊິໄປເນາະ. ນີ້ຈະມີເຮືອນອີກຫຼາຍຫຼັງເຕີບທາງນີ້ເນາະ. ນີ້ກໍແມ່ນເຮືອນເນາະພີ່ນ້ອງ ແລ້ວຈະມີຢູ່ພຸ້ນອີກ ພຸ້ນອີກຈຸດໜຶ່ງເນາະ ຊຸມໜຶ່ງອີກເຮືອນຢູ່ຫັ້ນເຫັນບໍ່ ຈຸດໜຶ່ງອີກຢູ່ຫັ້ນ ທ່ານຜູ້ຊົມ. ເບິ່ງສາຍນ້ຳນີ້ກໍໃສສະອາດຂະໜາດພີ່ນ້ອງເອີຍເນາະ. ຂະໜາດຍາມຝົນນີ້ຍັງໃສສ່ຳນີ້ເດ້ ຄັນຍາມແລ້ງນີ້ແຮ່ງຊິໃສຄັກກວ່ານີ້. ແນ່ ເປັດລອຍນ້ຳແລ້ວ ເປັດລອຍນ້ຳແລ້ວ ຂ້າມໄປຝັ່ງນັ້ນແລ້ວ ມັນຊວນຂ້າມໄປນຳກັນແລ້ວບັດນີ້ນະ ຂ້າມໄປຝັ່ງນັ້ນແລ້ວ. ຕຳເຂົ້າບໍ່? ບໍ່ແມ່ນຕິອັນນັ້ນ. ຕຳເຂົ້າແລ້ວ ເດັກນ້ອຍ. ໄປ ຂ້າມບໍ່? ຂ້າມໄປທາງໃດນີ້? ທາງນັ້ນເດ້. ໄປພີ່ນ້ອງ ຂ້າມໄປຝັ່ງນັ້ນເນາະ ໄປເບິ່ງຝັ່ງນັ້ນເນາະ. ໂອ້ຍ ໂອ້ຍ ມັນຢາກກິນເກືອເດ້ຫັ້ນນະ ມັນຢາກເກືອເດ້ຫັ້ນ ມັນຢາກເກືອເດ້ຫັ້ນນະ. ເຫັນບໍ່ ມັນແນມເບິ່ງຫັ້ນ ມັນຢາກເກືອ. ໃຜມາຫາເວົ້າ ມັນວ່າໄດ໋ ໃຜມາບ້ານຂ້ອຍວະ. ປົກກະຕິບ້ານນີ້ມີຄວາຍຫຼາຍພີ່ນ້ອງເອີຍເນາະ ປົກກະຕິມີຫຼາຍເດ້ ແຕ່ວ່າເຂົາເຈົ້າຍັງບໍ່ທັນໄດ້ໄປໄລ່ມາແຕ່ປ່າພຸ້ນແຫຼະ ເພາະວ່າຄວາຍເຂົາເຈົ້າ ຍາມເຊົ້າແມ່ນເຂົາເຈົ້າປ່ອຍອອກເນາະ ຍາມແລງແລ້ວກໍຈັ່ງໄປໄລ່ມັນເຂົ້າມາ ປະມານ 3-4 ໂມງ 5 ໂມງພຸ້ນແຫຼະ ເຂົາຈັ່ງໄລ່ເຂົ້າມາເນາະ. ນີ້ເຫັນບໍ່ ເຮືອນຊານເພິ່ນປະມານນີ້ພີ່ນ້ອງເນາະ. ຊິເຂົ້າໄປກໍບໍ່ມີກິດຈະກຳຫຍັງຢູ່ໃນເນາະ ເຮົາກໍບໍ່ຢາກເຂົ້າໄປປານໃດ. ຖ້າມີກິດຈະກຳໃຫ້ຖ່າຍຢູ່ ເຮົານີ້ເຫັນແຕ່ເຮືອນຊານບ້ານຊ່ອງເພິ່ນເນາະ. ເຮືອນເພິ່ນພີ່ນ້ອງ ໃສ່ສັງກະສີເນາະ ໃສ່ສັງກະສີເກົ່າ ເຮືອນຊານບ້ານຊ່ອງປະມານນີ້ເນາະ. ອັນນີ້ເປັນທາງຫຼັງໝູ່ບ້ານເນາະ ຈະເປັນຫຼັງສຸດທ້າຍຫຼັງນີ້ ເຫັນລາວຕຳເຂົ້າ ຜັດເຂົ້າອີ່ຫຍັງນີ້. ເຮັດຫຍັງ ເຂົ້າເມົ້າບໍ່? ຕຳເຂົ້າເມົ້າບໍ່? ຕຳອີ່ຫຍັງ? ອີ່ຫຍັງລາວຕຳ ເຂົ້າເມົ້າບໍ່? ເບິ່ງ ເບິ່ງ ເຂົ້າເມົ້າ ບໍ່ທັນໄດ້ຂົ້ວຕິອັນນີ້. ບັດແລ້ວຈັ່ງເອົາໄປຂົ້ວແມ່ນບໍ່? ເຮັດເຂົ້າເມົ້າ. ເບິ່ງ ເບິ່ງ ເອົາລົງລຸ່ມ ເບິ່ງ ອ້າຍເບິ່ງແດ່. ນີ້ເອົາມາລົງຢູ່ນີ້ ເບິ່ງ ອ້າຍເບິ່ງແດ່. ອັນນີ້ເຂົ້າເມົ້າເຫັນບໍ່ນີ້? ເປັນເຂົ້າອີ່ຫຍັງ ເຂົ້າດໍບໍ່ ຫຼືເຂົ້າອີ່ຫຍັງ? ກໍເຂົ້າເມົ້າ. ຮູ້ເຂົ້າເມົ້າ ແຕ່ວ່າແນວຫຍັງເຂົາເຮັດ ເອົາມາເຮັດຫັ້ນນະ ມັນມີຫຼາຍແນວເດ້. ນີ້ ໝາກເຜັດເຈົ້າເຫ່ຍແລ້ວ. ເຫ່ຍແລ້ວໝາກເຜັດຫັ້ນ ເກັບກ່ອນ. ອັນນີ້ເພິ່ນກຳລັງຟັກເຂົ້າເມົ້າ ເພິ່ນຊິຕຳບໍ່ນີ້? ຊິຕຳເຂົ້າເມົ້າບໍ່? ຂົ້ວກ່ອນຕິ ບໍ່ທັນຂົ້ວ. ບໍ່ຂົ້ວກໍຕຳບໍ່ໄດ້. ບໍ່ໄດ້ເດ້ນີ້ ລາວຊິຕຳ. ບໍ່ໄດ້ ຕ້ອງຂົ້ວກ່ອນ. ບໍ່ໄດ້ ບໍ່ຂົ້ວ. ລາວໄປຂົ້ວກ່ອນບໍ່ນີ້? ຂົ້ວ. ໄປຍ່າງໄຟກ່ອນເນາະ. ຕຳໃຫ້ໃຜ? ຕຳໃຫ້ເຂີຍກິນບໍ່? ກິນເອງ. ກິນເອງບໍ່? ບໍ່ ຫຼືວ່າເອົາໄປໃຫ້ເຂີຍ ບໍ່ແມ່ນເນາະ? ເອົາໄປໃຫ້ເຮັດຫຍັງເຂີຍ? ລະເຂົານາຍເຮັດນາຍອະ. ເຄີຍຂີ້ຄ້ານເອົາ. ບໍ່ ຢ້ານເຄີຍຢາກກິນນະນະ. ບໍ່ ບໍ່ມີເນາະ ເຮັດທາງນີ້ເນາະ. ທາງນີ້ບໍ່ໄດ້ໃຫ້ບໍ່ເຄີຍ. ເຈົ້າບໍ່ມັກຫຼານເຮົາອະ. ບໍ່ ສົມມຸດນະ ເຮົາບໍ່ໄດ້ໃຫ້ເຄີຍບໍ່ ເຮົາຕຳເຂົ້າເມົານີ້ນະ. ນາຍອະ. ເອີ ເຂົ້າເມົານີ້ບໍ່ໄດ້ເອົາໄປໃຫ້ເຄີຍບໍ່? ສົມມຸດເຈົ້າມີລູກເຄີຍນີ້ ເຈົ້າບໍ່ໄດ້ໃຫ້ບໍ່? ເອີ ໃຫ້ເຮັດຫຍັງ? ເອີ ເຄີຍຂີ້ຄ້ານໃຫ້ເຮັດຫຍັງເນາະ? ເອີ ເຄີຍຂີ້ຄ້ານບໍ່ໃຫ້ກິນນະ. ທາງບ້ານຂ້ອຍນີ້ເອົາໄປໃຫ້ເຄີຍເດ້ ທາງບ້ານຂ້ອຍນີ້ນະ. ຕຳເຂົ້າເມົາໄປໃຫ້ເຄີຍແຕ່ລະປີນີ້. ໃຫ້ເຄີຍກິນ ເຄີຍຄ້ຳເຄີຍຄູນເຂົາວ່າ. ເຄີຍຂີ້ຄ້ານ. ເອີ ເຄີຍຫາເງິນ ເຄີຍຫາເງິນໃຫ້ພໍ່ເຖົ້າໃຫ້ແມ່ເຖົ້າເດ້. ເຄີຍຂີ້ຄ້ານ. ເອີ ລູກສາວເຈົ້າບໍ່ທາງຫຼັງຫັ້ນແມ່? ລູກສາວບໍ່? ຫຼານ. ຫຼານບໍ່? ເອີ ຫຼານສາວ. ລູກອ້າຍ. ເອີ ໂອ້ ຫຼານລູກອ້າຍ. ໄປໆ ເອົາ ຂອບໃຈ ຂອບໃຈ ຂອບໃຈ.